ສະບາຍດີພີ່ນ້ອງ ນີ້ມາຊົມວິວທົ່ງນາພີ່ນ້ອງ. ທົ່ງນາຢູ່ເຂດນາດ່ານພີ່ນ້ອງ. ໂອ້ ຄັກ ແບບຢູ່ແບບທຳມະຊາດພີ່ນ້ອງນີ້ ຢູ່ແບບຄອບຄົວ ປູກຜັກກິນເອງ. ຜັກລາວກະ ໂອ້ ບັກງາມໆ ພີ່ນ້ອງນີ້. ຜັກບົ່ວອີກ ມີຄົບ ຜັກຫອມປ້ອມ ຜັກໝາກເຜັດພີ່ນ້ອງ ປູກໝາກເຜັດ ຜັກກາດ ຢູ່ທົ່ງໄຮ່ທົ່ງນາ. ໂອ້ ສະອາດ ວິວດີພີ່ນ້ອງ. ນີ້ເປັນພູອ້ອມເດີພີ່ນ້ອງເດີ ເປັນພູອ້ອມຮອບ ກໍຈະເຮັດນາຢູ່ເຄິ່ງກາງພີ່ນ້ອງ. ນາກໍບ່ອນໂນນໆ ໂນນເພິ່ນຂຸດເພິ່ນປ້ານນີ້ເດີພີ່ນ້ອງ ເພິ່ນປ້ານນີ້. ໂອ້ ຄັກ ວິວເພິ່ນດີ ທຳມະຊາດສວຍງາມພີ່ນ້ອງ. ມາຢ້ຽມຢາມພີ່ນ້ອງທາງນາດ່ານ ກໍເລີຍໄດ້ແວະມາເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງ. ຄັນນາກໍປະມານນີ້ ນານ້ອຍໆ ພີ່ນ້ອງ ເພິ່ນເຮັດເປັນຄັນນ້ອຍໆ ສົງໄສມີງົວມີຄວາຍມັນມາອັນນັ້ນພີ່ນ້ອງ ມາຢຽບຢ່ຳຈະລຶບໝົດລະ. ຖຽງໄຮ່ຖຽງນາເພິ່ນຢູ່ນີ້ ຢູ່ພຸ້ນເປັນສວນມັນພີ່ນ້ອງ ສວນມັນ. ນີ້ແຫຼະ ສວນມັນຕົ້ນ ເຂົາກຳລັງກົ້ນມັນຕົ້ນຢູ່. ໂອ້ ວິວຄັກຂະໜາດພີ່ນ້ອງ. ມາເບິ່ງໜອງນ້ຳພີ່ນ້ອງ ໜອງນ້ຳບ່ອນເໝາະກັບການລ້ຽງປາ ເພາະວ່າເພິ່ນເປັນຜູ້ຕັນເອງ ເຮັດເອງ ຫວ່ານຄັນຂຸດເອົາພີ່ນ້ອງ ລາວຂຸດເອົາເອງ ບໍ່ໄດ້ແມ່ນລົດ ບໍ່ແມ່ນລົດໄຖເດີພີ່ນ້ອງ ບໍ່ແມ່ນລົດດຸດລົດຫຍັງບໍ່ມີ ເພິ່ນຈະຂຸດດ້ວຍມື. ໂອ້ ໜອງນ້ຳພີ່ນ້ອງ ພຸ້ນລູກຂຽດ. ເປັນໝູ່ດຳໆ ເປັນຈຸ່ມເປັນຈຸ່ມພີ່ນ້ອງ. ໂອ້ ລູກຂຽດນະ ນີ້ ລູກຂຽດເປັນຕາແຊບເດ້ພີ່ນ້ອງເອີຍ. ນີ້ ວິວທົ່ງໄຮ່ທົ່ງນາ ໂອ້ ຄັກ ນ້ຳສະອາດ. ລາວຈະປານຄັນພີ່ນ້ອງ ປານຄັນລຽບຮ້ອຍ ລາວຈະຕັນນ້ຳໂຕນີ້ມ້ຽນ ເພາະວ່າໂຕນັ້ນມັນເປັນຮ່ອງນ້ຳລົງມາ ມັນໄຫຼລົງມາ ລາວຈະຕັນມ້ຽນຢູ່ນີ້. ນີ້ ບ່ອນລາວຕັນມ້ຽນ ນ້ຳໃສດີເດ້ພີ່ນ້ອງ. ມາເບິ່ງກ່ອນ ໂອ້ ລ້ຽງປາດຸກພັນນີ້ເໝາະພີ່ນ້ອງ ຢູ່ນີ້ ນີ້ລູກຂຽດ ໂອ້ ລູກຂຽດຫຼາຍພີ່ນ້ອງ ເປັນຈຸ່ມເປັນຈຸ່ມເລີຍ ຈຸ່ມດຳໆ ດຳໆນະ ແມ່ນເບິດ. ໂອ້ ໂຄດຄັກເລີຍ. ໄປເບິ່ງຖຽງໄຮ່ຖຽງນາເພິ່ນພີ່ນ້ອງ. ຢັນລົງແມ. ປູກຕົ້ນໝາກສີດາ ໂອ້ ໝາກກ້ຽງພີ່ນ້ອງ ໝາກກ້ຽງ ໜ່ວຍບັກໃຫຍ່ໆ. ຕົ້ນໝາກກ້ຽງ ເພິ່ນຢູ່ນີ້ປະມານໝູ່ 7-8 ປີ ຫຼືວ່າ 10 ປີພຸ້ນນະພີ່ນ້ອງ. ກ້ຽງ ໝາກພຸກ. ໂອ້ ຄັກ ວິວເຮືອນ ລ້ຽງໝູ. ນີ້ ໂອ້ ທຳມະຊາດພີ່ນ້ອງ ເບິ່ງເອົາ ເບິ່ງເອົາພີ່. ລ້ຽງໝູພ້ອມ. ເອົາ ກໍຈະເຮັດກັນໃຫ້ມັນອອກຕາມປ່ອງ. ໂອ້ ຄັກ ຄັກ ຄັກ. ເບີນແທ້ ຄັກແລ້ວນີ້ ສຸດຍອດ ໄມ້ເນາະ. ໂອ້ ລ້ຽງງົວຄວາຍອີກພີ່ນ້ອງ. ຖຽງນາ ນີ້ແຫຼະເຈົ້າຂອງເພິ່ນ. ເຈົ້າຂອງກິນດຽວຊ່ຳໄດ້. ເອົາຂຶ້ນເບິ່ງຕູບພີ່ນ້ອງ. ໂອ້ ຄັກ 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 ສະອາດ. ເຈ້ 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 ເຈ້. ໂອ້ ງາມ ງາມ ງາມ.